ຜັກກາດຜູກແຂນ. ເຊີນແມ່ນ້ອງນາງຕາໜ້າເນາະ ນາງນາຍົງ ເຊີນ ເຊີນ ເຊີນ. ນີ້ບັດນີ້ ເຈົ້າບ່າວເຈົ້າສາວ ເອົາ ຖືຜ້າຖືເຄື່ອງຂອງອຸປະກອນຫຼາຍຢ່າງເດ້ນີ້ ເຄື່ອງຂອງຂອງເຈົ້າສາວ ຖ້າວ່າມີງານ ເຈົ້າສາວຊິຂຶ້ນເຮືອແລ້ວພີ່ນ້ອງ. ນີ້ແຫຼະການສົ່ງເຈົ້າສາວ. ແລ້ວບັດນີ້ພີ່ນ້ອງ ເດີນທາງໄປຮອດບ້ານເຈົ້າສາວນີ້ຖືວ່າມືດເລີຍ ເພື່ອຊິໄດ້ກະແສໄຟຟ້ານີ້ບໍ່ແມ່ນງ່າຍ ເວລານັ້ນ 7 ເກືອບ 8 ແລ້ວຕອນນີ້. ນີ້ຄືການຕິດຕັ້ງເຄື່ອງປັ່ນໄຟໃນຈຸດນີ້. ເຄື່ອງປັ່ນໄຟນັ້ນລະນີ້ ຕິດຕັ້ງເຄື່ອງຈັກ. ພ້ອມດັງແລ້ວ. ສະບາຍດີ ມື້ນີ້ມີຄລິບງານແຕ່ງອີກຄລິບໜຶ່ງເດີ ເຂົ້າໄປໃນໝູ່ບ້ານນີ້ ນີ້ພີ່ນ້ອງ ພໍດີຮອດໝູ່ບ້ານນະ ສາລີເປີດຄລິບຕອນນີ້. ບ້ານໜຶ່ງທີ່ຫ່າງຈາກຄວາມຈະເລີນ ຖືວ່າຫ່າງກັນຫຼາຍເລີຍລະຈຸດນີ້. ຂ້ອຍຢູ່ໃນໝູ່ບ້ານແຫ່ງໜຶ່ງພີ່ນ້ອງ ທີ່ມີງານອັນນີ້ ນີ້ເຂົາໄປງານໃນຫັ້ນ ບ້ານເຈົ້າສາວເດີພີ່ນ້ອງເດີ. ບ້ານນີ້ນີ້ ຢາກໃຫ້ FC ໄດ້ຊົມນະ ມີຄວາມຄລິບອີກແບບໜຶ່ງທີ່ແຕກຕ່າງ. ຕອນນີ້ສາລີເຂົ້າມາຮອດໝູ່ບ້ານ ຫຼືວ່າຈຸດທີ່ມີງານແຕ່ງແລ້ວພີ່ນ້ອງເນາະ. ບ້ານນີ້ເປັນບ້ານໜຶ່ງທີ່ບໍ່ມີໄຟເດີພີ່ນ້ອງ ບໍ່ຮູ້ວ່າເພິ່ນຊິເປີດແບບໃດເຄື່ອງສຽງ. ພາມາເບິ່ງອ້າຍນ້ອງເພິ່ນກຽມງານນະນີ້ ເພິ່ນກຽມງານ ເພິ່ນເຮັດ ບ້ານນີ້ພີ່ນ້ອງ. ດຽວອວຍຟັງອັນນີ້ກ່ອນ ໂຕະເຕັນມີຄືກັນ ຝັ່ງນີ້ເດ້ ມີໂຕະ ມີເຕັນ ໜ້າຈະມີເຄື່ອງສຽງພ້ອມ ແຕ່ວ່າໜ້າຈະເປັນຕູ້ນ້ອຍ ເພາະວ່າບ້ານນີ້ນີ້ ສາລີບອກໄດ້ເລີຍວ່າບ້ານໜຶ່ງທີ່ວ່າຫ່າງຈາກຄວາມຈະເລີນຄ່ອນຂ້າງຫຼາຍກິໂລ ເພື່ອຊິເຂົ້າມາຮອດນີ້ບໍ່ແມ່ນງ່າຍເດ້. ມີເຕັນສອງຊຸດ ຖ້າວ່າເຄື່ອງສຽງມາກໍຈະຕັ້ງໃນພື້ນທີ່ເຂດນີ້ລະ. ທຸກຄົນ ເອົາ ບັດນີ້ ດຽວເກັບພາບຫຼາຍໆຢ່າງໃນເຮືອນເຈົ້າພາບຝ່າຍຍິງນີ້ລະ ເຮືອນເຈົ້າສາວຫຼັງນີ້ລະ. ນີ້ກໍດ້ານຫຼັງ ດ້ານຫຼັງເຮືອນຄົວ ເພິ່ນກຽມອາຫານຢູ່ທາງນີ້ ນີ້ເດ້ ເຂົາຂຸດບ່ອນທຳຢູ່ຄົວກິນ. ນີ້ ເອົາ ບັດນີ້ດຽວເກັບພາບ ເພິ່ນກຳລັງຄົວອາຫານນີ້ ລາບ. ຄົວລາບ ລາບງົວ ເຂົາທຳອາຫານນີ້ງົວເດ້. ກິນເຂົ້າບັດນີ້ ພວກເຮົາມາຮອດແລ້ວ ເຂົາຕ້ອນຮັບ ແລ້ວເຂົາພາກິນເຂົ້າບັດນີ້ ກິນເຂົ້າກັບໝູ່ເພື່ອນນີ້ແຫຼະ ແລ້ວໝູ່ບ້ານນີ້ ເອົາບັດນີ້. ອາຫານກໍຈະມີລາບ. ຕອນນີ້ສາລີກິນເຂົ້າ ຕັດພາບມາທາງເຊພີ່ນ້ອງ ຖ້າມາເບິ່ງ ເຂົາຕັກນ້ຳເຊເອົາໄປໃສ່ໃນງານນັ້ນແຫຼະນີ້ ລົງໄປທີ່ແມ່ນ້ຳໃຫຍ່ກ່ອນ ເຂົາເອົານ້ຳໄປໃສ່ເດ້ ໄປເບິ່ງກ່ອນ. ນີ້ເດ້ ອັນນີ້ແມ່ນໝົດເລີຍ ຜູ້ສາວໃນໝູ່ບ້ານເພິ່ນຈະເອົານ້ຳໄປໃສ່ໃນຖັງ ແລະຖັງນະໃສ່ລົດອີຕອກອີແຕນ ແລະເອົາໄປທີ່ບ້ານເຈົ້າສາວ. ເຂົາພາກັນຕັກແບບນີ້ແຫຼະທຸກຄົນ ກໍຄືເຂົາຕັກແລ້ວເຂົາຈະເອົາໄປໃສ່ໃນຖັງໃຫຍ່ອີກຖັງໜຶ່ງ. ຄືເຂດນີ້ ກໍຄືຄວາມໝາຍກໍຄືບໍ່ໄດ້ມີໄຟຟ້າ ແລະບໍ່ໄດ້ມີເຄື່ອງປູມເຄື່ອງໄດຈັກຕ່າງໆ ກໍເລີຍຕ້ອງເອົານ້ຳໃນສາຍເຊນີ້ແຫຼະ ເອົາໄປໃສ່ໃນງານ ພີ່ນ້ອງເນາະ. ຢາກໃຫ້ FC ໄດ້ເຂົ້າໃຈນຳກັນອີກໜຶ່ງຄລິບງານແຕ່ງງານນັ້ນແຫຼະ. ກໍຈະມີຄວາມແຕກຕ່າງກັນໄປ. ມາລໍກໍເດີງອນລໍ ນະຊື່ ຕະຣຽບເດ້ ພັນຄືຕົ້ນທາຍເນາະຄັບ. ໂອ້ ນ້ອງເພິ່ນ ເອົາ ດຽວຊິຕາມໄປຈົນຮອດບ່ອນນັ້ນ ເພິ່ນອັນນັ້ນນຳ ເພິ່ນເອົານ້ຳຕົວນີ້ໄປໃສ່ໃນຖັງໃຫຍ່ໃນຈຸດນັ້ນ. ຕະຣຽບເດ້. ມາ ມາ ທານເນາະ. ໝູ່ສາລີກໍຊອຍຢູ່ນີ້ ຜູ້ສາວໃນໝູ່ບ້ານອີກຄົນໜຶ່ງ ນີ້ ຝັ່ງນີ້ກໍສາມຄົນນີ້ ແມ່ນໝົດ. ດິນນີ້ເປັນດິນຊາຍເດ້ ນ້ອງເພິ່ນແຕ່ລະຄົນນີ້ບໍ່ໄດ້ໃສ່ເກີບ ເພາະວ່າມັນຈະຂຶ້ນຍາກເດ້ ບືນຂຶ້ນນີ້ ພວກນ້ອງໆຜູ້ຊາຍ. ຊິທ່ຽວຈື່ໄມຈື່ໄມ? ໄປຈື່ ໄປ ໄປຈື່ ຖາມນ້ອງເພິ່ນ ສາມທ່ຽວແລ້ວນີ້ນ້ອງໆນີ້ ເອົາ ລະວັງເລີຍ. ໂອ້ ຮອດພີ້ແລ້ວກໍໃສ່ແບບນີ້. ນີ້ຄັບ. ແລ້ວກໍຂັບລົດນີ້ໄປຖອກບ່ອນເຮືອນເພິ່ນ. ຜູ້ນີ້ເຈົ້າສາວບໍ່? ຜູ້ໃດ? ເຈົ້າສາວຕົນເປາະ. ຫຼາຍຮອບ ອັນນີ້ເປັນຮອບທີສອງແລ້ວນີ້ ທ່ຽວທີສອງອີກ. ສາລີເກັບພາບບັນຍາກາດຈຸດນີ້ກັນກ່ອນພີ່ນ້ອງ ນີ້ເດ້ຂັ້ນຕອນ. ໂອ້ ນີ້ ເອົາ ບາດນີ້ ເພື່ອຊິເຕັມຖັງອັນນີ້. ອັນນີ້ເຂົາເອົານ້ຳໄປອັນນັ້ນແຫຼະນີ້ ເຂົາເອົາຂຶ້ນມາແຕ່ຫ້ວຍແຕ່ເຊນັ້ນລະ ແຕ່ເຊນັ້ນລະ. ຕອນນີ້ສາລີຂຶ້ນມາໃນໝູ່ບ້ານເດ້ພີ່ນ້ອງ ເພາະວ່າຖ່າຍໃນຈຸດເຂົາໄປເອົານ້ຳກໍປະມານນັ້ນນະ. ອັນນີ້ຄືແຜ່ນໂຊລາເຊວ ບ້ານນີ້ບໍ່ມີໄຟ ແລ້ວເພິ່ນຈະເອົາຕົວນີ້ລະໃສ່ໄຟນີ້. ເພິ່ນໃສ່ໄຟຕົວນີ້ແຫຼະ ເພິ່ນແຜ່ນໂຊລາເຊວ ພີ່ນ້ອງ. ຈຸດງານນະ ຈຸດນີ້ລະ. ດຽວພາໄປເບິ່ງທາງອັນນັ້ນກ່ອນ ທາງເຮືອນຄົວ ທາງເຮືອນຄົວກຳລັງປຸງອາຫານຢູ່. ເພິ່ນອັນນັ້ນເດ້ ສັດໃຫຍ່ ງົວ ມີອາຫານງົວ ມີອາຫານສັດໃຫຍ່ ກຽມຕ້ອນຮັບທາງເຂີຍມາເດີພີ່ນ້ອງເດີ. ດຽວກໍທາງເຂີຍມາ ປຸງແຕ່ງອາຫານ ຂັ້ນຕອນແຕ່ງຢູ່ຄົວກິນ ເກັບພາບໄດ້ບາງຊັອດ ບາງຊ່ວງ ບາງຈຸດທີ່ຖ່າຍທຳ ແລະ ພົບເຈີໃນກິດຈະກຳໃນງານໃນເຮືອນເຈົ້າພາບຝ່າຍຍິງໃນມື້ນີ້ພີ່ນ້ອງເນາະ. ອັນນີ້ກໍປີ້ງຊີ້ນຢູ່ນີ້. ທັງໂຕະທັງເຕັນ ທັງເຄີຍນີ້ຍັງບໍ່ໄດ້ມາເດີ. ດຽວທັງເຄີຍມາກໍຈະໄດ້ເກັບພາບ. ຖ້າວ່າເຄີຍມານີ້ ເຄີຍໜ້າຈະເດີນທາງດ້ວຍລົດຈັກ ຫຼືວ່າເຮືອ ເພື່ອຊິເຂົ້າມາຮອດ. ໂອ້ ໝາກເຜັດບໍ່ນີ້? ເອົາ ເກັບພາບຫຼາຍໆຂັ້ນຕອນ ຈົນຮອດຊ່ວງທ້າຍຄລິບກໍຈະມີການດຳເນີນການແບບໃດກໍພະຍາຍາມລວບລວມພາບ. ນີ້ຄືງານແຕ່ງໃນຈຸດນີ້. ອີກຄລິບໜຶ່ງທຸກຄົນເດີ ບາດນີ້ ນີ້ ສາລີຢ້ຳຕະຫຼອດນະ ບ້ານນີ້ເປັນບ້ານທີ່ບໍ່ມີໄຟຟ້າ. ຖ້າວ່າມີເຄື່ອງສຽງນະ ເພິ່ນກໍຈະຕິດຕັ້ງ ຖືວ່າເອົາເຄື່ອງປັ່ນໄຟ. ແຕ່ວ່າໂຕນີ້ນີ້ໜ້າຈະບໍ່ມີນະ ຕາມເບິ່ງ ເນື່ອງຈາກວ່າຫ່າງຈາກຄວາມຈະເລີນຫຼາຍກິໂລເດ້ພີ່ນ້ອງ. ເຂດນີ້ບໍ່ມີໄຟນີ້ພີ່ນ້ອງ. ອັນນີ້ກໍອີກຫຼັງໜຶ່ງນະ ແຜ່ນໂຊລາເຊວໂດຍຈຸດກຳເນີດກະແສໄຟຟ້ານີ້ ມີງານນີ້ກໍຄືວ່າ ໂອ້ ພີ່ນ້ອງ ລຳບາກເລີຍດະນີ້. ຢາຖູ ມັນຍັງເຂົາເອີ້ນເຫຼົ້າເດ້ ຕົວນີ້ເດ້ ເຂົາຕົ້ມເຫຼົ້າເດ້ ໝູ່ບ້ານນີ້ເຂົາຕົ້ມເຫຼົ້າ ປອດເຂົ້າ ດັ້ງເດີມເດ້. ເຂົາເອົາເຫຼົ້ານີ້ໄປກິນໃນງານນັ້ນແຫຼະ. ນີ້ມັນຕົ້ມໂອ້ຍ ອັນນີ້ແມ່ນນີ້ນີ້ ແມ່ນໝົດເດ້ນີ້ເດ້. ຄົນໃນໝູ່ບ້ານເອີ້ນນຳຢາຖູ ກໍຄືນຳພວກນີ້ນີ້ ມີການຕົ້ມເຫຼົ້າແລ້ວຈະເກີດຂຶ້ນນຳແບບນີ້ ເຂົາຈະເອົາໄປກິນຕໍ່ໄດ້ນີ້ເດ້. ເຂົາສະກັດຈາກເຫຼົ້າ ເຫຼົ້າຂາວ ເຂົາຕົ້ມເອງແຫຼະ. ນີ້ເຂົາຕົ້ມຂ້າງໃນນີ້ບໍ່ເຖົ້າ? ນີ້ຍັງຕົ້ມແມ່ນ ຍັງເຂົາຕົ້ມຢູ່ນີ້ນະທຸກຄົນນະ ແມ່ນໝົດໄດ້ນັ້ນນະ. ເອົາ ນີ້ໝໍ້ໃຫຍ່ນີ້ເດ້. ແມ່ເຖົ້າ ນີ້ເດ້ ໃນໝໍ້ໃຫຍ່ນະ. ອັນນີ້ເຂົາຕັກນະພີ່ນ້ອງ ກໍຄືມີການຕົ້ມເຫຼົ້າ ຕົ້ມເຫຼົ້ານີ້ເອົາໄປໃສ່ໃນງານນັ້ນແຫຼະພີ່ນ້ອງ ກໍຄືງານທີ່ມີງານແຕ່ງນັ້ນລະ. ເຂດນີ້ເຂົາບໍ່ໄດ້ນັ້ນເດ້ ຫ່າງຈາກຄວາມຈະເລີນ ເຂົາເຮັດເອົາເອງເດ້ ເຫຼົ້າຂາວ. ເອົາ ໃຫ້ເຫັນປະມານນີ້ ດຽວຊິຕັດພາບເປັນຂັ້ນເປັນຕອນໃນງານໄປພ້ອມພີ່ນ້ອງ. ຕັດພາບມາຈຸດນີ້ ອັນນີ້ຮ້ານຂາຍເຄື່ອງໃນໝູ່ບ້ານນະພີ່ນ້ອງ. ບ້ານນີ້ໜ້າຈະມີບ່ອນດຽວນີ້ແຫຼະ ບ່ອນຂາຍເຄື່ອງນີ້ເດ້ ເຂົາຂາຍເຄື່ອງໃນແບບນີ້ ພວກຂະໜົມ ຖ້າວ່າມີງານມີເຄື່ອງສຽງເນາະ ຂະໜົມພວກນີ້ເດ້ ເຂົາເອົາໄປຂາຍໃນງານນີ້. ມີນ້ຳມັນພ້ອມອັນນີ້ ນ້ຳມັນນີ້ ມັນກະສວນ. ເອົາ ມີເບຍ ນ້ຳເບຍຫວຽດຕົວນັ້ນ. ນີ້ແຫຼະຂະໜົມປະມານນີ້ແຫຼະ ຜັກທຽມ M100 ມີຫຍັງນີ້ ຂາຍມາ ເປັບຊີ. ເຮືອນງານແຕ່ງນະຝັ່ງພຸ້ນເດ້ ສາລີເກັບພາບໃນໝູ່ບ້ານນີ້ຖືວ່າຫຼາຍຢ່າງ ງານແຕ່ງນະຝັ່ງພຸ້ນ. ເອົາ ດຽວຊື້ຂອງກິນຂອງຢູ່ໃນຈຸດນີ້ກ່ອນ ອາກາດຮ້ອນ ພວກເຮົາຊິຊື້ອັນພວກເປັບຊີຕ່າງໆນີ້ລະ. ເຂົາເອົານຳໄປໃສ່ໃນງານໄດ້ອັນນີ້ເດ້ ເອົານຳໄປໃສ່ໃນງານແຕ່ງນັ້ນລະ. ຍາກນະພີ່ນ້ອງ ງານແຕ່ງນີ້ ເພາະວ່າເຂດນີ້ນີ້ຕ້ອງໃສ່ນຳພວກນີ້ແຫຼະ ເອົາໄປໃສ່ງານໃນງານ ກໍຄືຫຼັກໆເລີຍກໍຈະມີການທຳອາຫານ ແຕ່ງຢູ່ຄົວກິນ ລ້າງຖ້ວຍລ້າງໝໍ້ ຕ້ອງເອົານຳພວກນີ້ແຫຼະພີ່ນ້ອງ. ກໍເກັບພາບໄວ້ໃຫ້ FC ໄດ້ຊົມເດີພີ່ນ້ອງເດີ ອີກໜຶ່ງກິດຈະກຳ. ນ້ຳນີ້ກໍຄືນ້ຳເຊ ເຊບັງຮຽງຫັ້ນແຫຼະ. ຕອນນີ້ທາງເຂີຍ ຫຼືວ່າທາງເຈົ້າບ່າວມາແລ້ວເດ້ພີ່ນ້ອງນະ ຜູ້ ມາດ້ວຍເຮືອເດ້ ສັງຈອນນີ້ກໍຄືກ່ອນຊິເຂົ້າມາທາງບ້ານນີ້ຕ້ອງຂີ່ເຮືອພຸ້ນເດ້. ທາງເຂີຍເດ້ພີ່ນ້ອງນີ້ ທາງເຂີຍ ຫຼືວ່າເຈົ້າພາບຝ່າຍຊາຍ ຫຼືວ່າທາງເຈົ້າບ່າວມາແລ້ວ. ເພິ່ນນະໄປຈອດເຮືອຢູ່ບ່ອນນັ້ນທາງເທິງ ແລ້ວກໍຍ່າງເຂົ້າມາໄດ້ນີ້ເດ້ ນີ້ກຳລັງຍ່າງຂຶ້ນເຂົ້າມານີ້. ທາງເຂີຍ ເຈົ້າພາບຝ່າຍຊາຍ ເຂີຍເຈົ້າບ່າວນີ້ຢູ່ທີ່ບ້ານໜອງກົບ ໜອງກົບຢູ່ແຖວຖະໜົນເສັ້ນທາງເລກ 9 ທາງຕິດກັບເມືອງຢູ່. ມາຮອດແລ້ວບາດນີ້ ມີໝູມີໄກ່ເດ້ ຕາມເບິ່ງນະ ແມ່ນລະນີ້. ນີ້ຮີດຄອງປະເພນີງານດອງ ຕ້ອງເອົາໝູ ແລະ ເອົາໄກ່ໄປທີ່ບ້ານເຈົ້າສາວນີ້ລະນີ້ ແມ່ນໝົດນີ້. ໝູສອງໂຕ ໝູເດ້ ໂຕນີ້ໝູເດ້ ໂຕນີ້ເດ້ ໂຕນີ້ໝູ ແລ້ວກໍໂຕນີ້ກໍໝູ ເປັນໝູນ້ອຍ. ນີ້ລະ ເຄີຍມີ FC ຫຼາຍຄົນຖາມຢູ່ວ່າ ຄັນເອົາເມຍລາວຂັ້ນຕອນແບບໃດ? ນີ້ລະ ພວກນີ້ລະ ຕ້ອງມີໝູຫຼັກໆເລີຍ. ຕົວນີ້ໄກ່ນີ້ ໄກ່ເດ້ ອັນນີ້ເດ້ ໄກ່ນີ້ຫຼາຍໂຕເລີຍ ໜ້າຈະ 10 ກວ່າໂຕ ຫຼືເກືອບ 20 ແລ້ວຕາມເບິ່ງ. ມາຮອດແລ້ວກໍພັກຜ່ອນກ່ອນ. ທາງເຄີຍເດ້ ທາງເຄີຍມາດ້ານນັ້ນເດ້. ນີ້ເດ້ ທາງເຄີຍແມ່ນໝົດນີ້ ເຂົາຂີ່ເຮືອເຂົ້າມານີ້ ແມ່ນໝົດນີ້. ຄັນມີຕູ້ນີ້ ເຂົາຟ້ອນລຳວົງເຕັມທີ່ເລີຍບັດນີ້. ເຂົາຂີ່ເຮືອລຳນີ້ມານະ ທາງເຄີຍ. ນີ້ທີມງານເຈົ້າບ່າວບັດນີ້ ພາກັນຍ່າງຂຶ້ນໄປທີ່ບ້ານເຈົ້າສາວນັ້ນລະ. ສັນຈອນໂດຍເຮືອ ໂອ້ ບໍ່ແມ່ນງ່າຍເສັ້ນທາງ. ໄປພີ່ນ້ອງ ຕັດພາບຂຶ້ນໄປນຳກັນ. ຕົວນີ້ຄວາຍນີ້ ຄວາຍທາງເຄີຍເພິ່ນເອົາມາ ຄວາຍພ້ອມໄດ໋ນີ້. ເຈົ້າພາບເພິ່ນຈູງຂຶ້ນ ກໍຄືດຶງຂຶ້ນໄປທີ່ໝູ່ບ້ານ ຫຼືວ່າເຮືອນເພິ່ນນັ້ນແຫຼະນີ້ ເຮືອນເຈົ້າສາວນັ້ນແຫຼະ. ຄວາຍ ມີໝູໄກ່ ແລ້ວກໍຄວາຍ ແລ້ວກໍທີມງານທາງເຈົ້າບ່າວ ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ນັ້ນແຫຼະມານີ້. ຄວາຍນີ້ຈູງຂຶ້ນເລີຍ. ຄວາຍນີ້ຂີ່ເຮືອມາເດ້ພີ່ນ້ອງ ເພິ່ນໃສ່ເຮືອເດ້ ຄວາຍນີ້ບໍ່ແມ່ນງ່າຍເດ້. ກຸ່ມນີ້ກໍເອົານຳໄປໃສ່ໃນງານແຕ່ງນັ້ນລະ ພຸ້ນເດ້ ເຮືອນງານແຕ່ງ ບ່ອນເຕັນນະ ຂາວໆນະ. ພາກັນອັນນັ້ນແຫຼະບັດນີ້ ພາກັນຍ່າງເຂົ້າໃນເຮືອນເຈົ້າພາບນີ້ແຫຼະນີ້ ນັ່ງຕັ້ງບັດນີ້. ມາຮອດລະຂັ້ນຕອນນີ້ເດ້ ຊິອົບຮົມຫຼາຍໆຢ່າງ ຜ່ານຂັ້ນຕອນ. ເຈົ້າບ່າວນີ້ ຜູ້ນີ້ເຈົ້າບ່າວພີ່ນ້ອງ ດຽວຊິພາໄປເບິ່ງນີ້ເດ້ ລາວໃສ່ໝວກຢູ່. ນີ້ ຜູ້ນີ້ລະເຈົ້າບ່າວ. ເຈົ້າບ່າວຜູ້ນີ້ ອັນນີ້ກໍໝູ່ເພື່ອນເຈົ້າບ່າວ ໃນຕັ້ງຝັ່ງນັ້ນກໍຜູ້ໃຫຍ່ທາງເຈົ້າບ່າວ ອັນນີ້ກໍ ສ່ວນເຈົ້າສາວກໍຢູ່ທາງພຸ້ນນະ ເຈົ້າສາວ ເຈົ້າສາວກຽມວຽກຢູ່. ເພິ່ນກຳລັງເຜົາອາຫານນີ້ ອັນນີ້ເຈົ້າສາວນະ ຜູ້ນີ້ເຈົ້າສາວພີ່ນ້ອງ ນີ້ຜູ້ລາວຍ່າງ ເຈົ້າສາວໄດ໋ຜູ້ນັ້ນນະ. ນີ້ແຫຼະ ບາດນີ້ບັດມາຮອດແລ້ວ ພາກັນນັ່ງຕັ້ງພີ່ນ້ອງ ກໍຄືຫຼາຍສຸດແລ້ວລະ ນີ້ກໍຄືຫຼາຍສຸດໃນໝູ່ບ້ານ ເພາະວ່າບ້ານນີ້ເປັນບ້ານໃຫຍ່ ບ້ານບໍ່ໃຫຍ່ພີ່ນ້ອງ ບໍ່ແມ່ນບ້ານໃຫຍ່ ບ້ານປະມານ 30 ຫຼັງຄາເຮືອນ ຫຼືວ່າ 30 ຄອບຄົວກວ່າໆນີ້ແຫຼະ. ຫ່າງກັນຈາກບ້ານເຈົ້າບ່າວຫຼາຍກິໂລເດ້ພີ່ນ້ອງ ເກືອບ 20 ກິໂລ ຈາກຈຸດນີ້ໄປຫາບ້ານເຈົ້າບ່າວ ຈາກບ້ານເຈົ້າບ່າວໄປຫາຈຸດນີ້. ແຕ່ມີຄວາມແຕກຕ່າງ ອຸປະສັກໃນການເດີນທາງກໍຕ້ອງຜ່ານເຮືອ ຜ່ານອັນນັ້ນຕ່າງໆ ບ້ານທີ່ຫ່າງຈາກຄວາມຈະເລີນເດ້ ຈຸດນີ້ບ້ານເຈົ້າສາວນີ້ພີ່ນ້ອງເນາະ. ນີ້ເປັນໝູແລະໄກ່ທີ່ທາງເຄີຍເພິ່ນເອົາມາ ເອົາມາແລ້ວກໍມອບໃຫ້ເຈົ້າພາບຝ່າຍຍິງໄດ້ສັງເກດນີ້. ແຕ່ໃນພາບຕອນນີ້ເຫັນນີ້ກໍຄືໝູນີ້ສອງໂຕ ແຕ່ວ່າໄກ່ນັ້ນຈະຫຼາຍໂຕນະ ຕາມເບິ່ງ. ນີ້ແຫຼະຂັ້ນຕອນຮີດຄອງປະເພນີງານແຕ່ງ ມາພ້ອມກັບງົວຄວາຍ ມາພ້ອມກັບຄວາຍແລະໄກ່ໝູ ນີ້ເດ້ພີ່ນ້ອງ ບັດນີ້ ມາຢູ່ຝັ່ງນີ້ໝູເດ້ ໃສ່ໝູເຂົາລົງໄປເຮັດຢູ່ບ່ອນອັນເຊນີ້ລະ ເພາະວ່າຢູ່ໃນໝູ່ບ້ານນະບໍ່ມີນ້ຳ ເຂົາໄປເຮັດຢູ່ນີ້ລະ. ມີທັງໂຕໝູນະ ຜູ້ຄົນນະ ຝັ່ງນັ້ນເດັກນ້ອຍຫຼາຍຄົນ. ໝູກໍຄືພວກໄກ່ພວກໝູທີ່ທາງເຄີຍເພິ່ນເອົາໃຫ້ ແລ້ວເຂົາກໍຈະລົງໄປເຮັດຢູ່ໃນເຊ ໃນຈຸດນີ້ລະ. ນີ້ງານແຕ່ງພີ່ນ້ອງ ເຂດນີ້ເຂົາເຮັດກັນແບບນີ້ເດ້. ນີ້ແຫຼະໄກ່ ໄກ່ຈັກໂຕກໍ? 12 ໄກ່ 12 ແລ້ວກໍໝູສອງໂຕເນາະ. ແມ່ນລະ. ຜູ້ນີ້ເຈົ້າພາບເດ້ ຜູ້ນີ້ເດ້ ເຈົ້າພາບຝ່າຍຍິງ. ຊິມີການເຮັດແບບນີ້ແຫຼະ ຂັ້ນຕອນຕໍ່ໄປຈະໄດ້ຕົ້ມບັດນີ້ ແມ່ນບໍ່? ແມ່ນລະ. ຕົ້ມ ແລ້ວກໍຊິພາກັນດຳເນີນການຕໍ່ໄປຕາມພິທີຂອງເພິ່ນ. ໂອ້ ຄ່ອນຂ້າງຊັບຊ້ອນໃນງານແຕ່ງຈຸດນີ້ ກໍຖືວ່າມີຄວາມແຕກຕ່າງຈາກຈຸດອື່ນໆ ຄ່ອນຂ້າງຫຼາຍຢູ່ເດ້. ໄກ່ ຂັ້ນຕອນທຳຢູ່ຄົວກິນຕໍ່ໄປ ແລະ ຂັ້ນຕອນຕໍ່ໄປເພິ່ນຈະເອົາໄປຕົ້ມໄດ໋ນີ້ເດ້. ເອົາມາໄກ່ແຕ່ບ່ອນແມ່ນ້ຳນະ ເພິ່ນກໍເອົາມາຕົ້ມໄດ໋ນີ້ເດ້. ຂັ້ນຕອນຕໍ່ໄປເພິ່ນຕົ້ມ ໄກ່ກັບໝູນີ້ຕົ້ມປົນກັນເລີຍເດ້. ນີ້ຄືອາຫານທີ່ທາງເຄີຍເພິ່ນເອົາມາ. ງົວບໍ່ມີ ມີແຕ່ຄວາຍ ຄວາຍນີ້ມື້ອື່ນ ນີ້ນັ່ງ ປິງໄຟຢູ່ຈຸດນີ້. ມື້ອື່ນເປັນມື້ກິນຄວາຍ ຄວາຍນະຜູກໄວ້ຢູ່ນີ້. ອັນນີ້ຄືເຂົ້າເດ້ ເຂົາຈະໜຶ້ງໝໍ້ໃຫຍ່ໃນແບບນີ້ເລີຍ. ນີ້ຄືການທຳຢູ່ຄົວກິນເບື້ອງຫຼັງການທຳງານ. ນີ້ຄືນ້ຳຮ້ອນ ນີ້ຄືເຂົ້າ ຈະໜຶ້ງໃນແບບນີ້. ອັນນີ້ຄືແທັງນ້ຳທີ່ເຂົາໄປຕັກຕ່າງໆຫັ້ນແຫຼະນີ້ ເຂົາມາວາງໄວ້ໃນຈຸດນີ້ລະ. ນີ້ທາງນີ້ຊອຍອາຫານຢູ່ ເຂົາເຮັດຢູ່ຄົວກິນຢູ່ທາງນີ້. ນີ້ຄືດ້ານຫຼັງເດີພີ່ນ້ອງເດີ ໄດ້ເກັບພາບຕໍ່ເນື່ອງ. ນີ້ຝັ່ງນີ້ກໍຈະມີການຕົ້ມອາຫານຄືກັນ ອັນນີ້ກໍຕົ້ມອາຫານຄືກັນນີ້ ແມ່ນໝົດນີ້ ໜຶ້ງເຂົ້າໝໍ້ໜຶ່ງນີ້ພ້ອມ. ນີ້ເດ້ ເຂົາທຳຢູ່ຄົວກິນແບບນີ້ເດ້ ເພື່ອຊິເກີດງານຕ່າງໆ ເພື່ອຊິໄດ້ກິນເຂົ້າແຂກທີ່ມາຮ່ວມໃນງານໃນຈຸດນີ້. ຖ້າວ່າມີເຄື່ອງສຽງ ຂັ້ນຕອນຕໍ່ໆໄປກໍຈະໄດ້ຟ້ອນລຳວົງ ກໍອີກເລື່ອງລາວອີກແບບໜຶ່ງ. ແຕ່ວ່ານີ້ຄືຂັ້ນຕອນທຳຢູ່ຄົວກິນ ເທົ່າທີ່ຖ່າຍໄດ້ໃນຈຸດນີ້ ໃນຊົ່ວໂມງນີ້ທີ່ພົບເຈີ ພີ່ນ້ອງເນາະ. ສ່ວນທາງເຈົ້າສາວ ຫຼືວ່າທາງເຈົ້າບ່າວ ໝູ່ເພື່ອນ ແຂກຄົນທີ່ມາຮ່ວມໃນງານ ກໍຖືວ່ານັ່ງຮັບປະທານອາຫານແລ້ວ ກໍຈະໄດ້ກະກຽມຕໍ່ໄປ. ນີ້ ຕົ້ມບັດນີ້ ນີ້ ເອົາ ບັດນີ້ຂັ້ນຕອນພຸ້ນແຫຼະ ຝັ່ງພຸ້ນແຫຼະ ເຈົ້າພາບຜູ້ ຝ່າຍຍິງຝ່າຍຊາຍ ໃນເຕັນນັ້ນລະພີ່ນ້ອງ. ເພີ່ມນ້ຳ ເຕີມນ້ຳບັດນີ້ ໃນໝໍ້ຕົ້ມຕ່າງໆ. ສຸກແລ້ວເຂົາກໍປົງໄດ້ນີ້ເດ້ ເພາະວ່າສຸກກໍປົງ. ຕົວນີ້ກໍຕົ້ມຕໍ່ເນື່ອງເລີຍ ນຳທັງອາຫານ ທັງນ້ຳຕ່າງໆ ຂອງຢູ່ຂອງກິນ. ຫຼັງຈາກທີ່ສຸກແລ້ວ ເຂົາກໍເອົາຂຶ້ນເປັນຕານ ເປັນຕອນ ເປັນຕອນໄດ້ນີ້ເດ້ ຂັ້ນຕອນທຳຢູ່ຄົວກິນ ຈະໄດ້ຈຳພິທີຂອງເພິ່ນໃນເທິງເຮືອນພ້ອມບາງທີ. ຜູ້ນີ້ເຈົ້າສາວ ນ້ອງເຈົ້າສາວ. ຂັ້ນຕອນຫຼັງຈາກທີ່ສຸກ ຂັ້ນຕອນຕໍ່ໄປຈະໄດ້ທຳພິທີ ກ່ອນຊິໄປເອົາໄປກິນຕອນນີ້. ຕອນນີ້ສາລີຂຶ້ນໄປໃນເຮືອນຫຼັງໜຶ່ງໃນໝູ່ບ້ານນີ້ແຫຼະ. ທາງນີ້ນີ້ຜູ້ສາວ ກຸ່ມນ້ອງໆ ຜູ້ສາວໃນໝູ່ບ້ານນີ້ແຫຼະ ເພິ່ນກຽມວຽກຕ່າງໆເດ້. ແລ້ວກະມີເພິ່ນກິນສົ້ມກິນຫຍັງຕ່າງໆພ້ອມ. ຄັນວ່າມີງານ ມີຕູ້ມື້ແລງນີ້ ພວກກຸ່ມນີ້ລະຊິໄດ້ອອກຟ້ອນນີ້ເດ້ ແມ່ນໝົດເດ້ນີ້. ແມ່ນໝົດນີ້ ມື້ແລງອອກຟ້ອນນີ້ ປອຍລອຍປາຍໄລແບບໝູ່ບ້ານນະພີ່ນ້ອງ. ກຸ່ມນີ້ຜູ້ສາວໃນໝູ່ບ້ານນີ້ຄືວ່າຫຼາຍຢູ່ເດ້ ຫຼາຍຄືກັນ. ງາມແບບທຳມະຊາດນີ້ ທາງນີ້ກໍແມ່ນໝົດນີ້. ເພິ່ນຊິກິນຕຳກິນສົ້ມພ້ອມມື້ນີ້. ໄປກິນຕຳຢາ ຢາໂດ ຢາເມົາ ຢາເມົາ. ນ້ອງເພິ່ນກິນຕຳ ພາກັນປຸງຕົວນີ້ ຕຳນີ້ພີ່ນ້ອງ. ພາມາເບິ່ງນຳກັນ ຝັ່ງໜຶ່ງກໍງານຢູ່. ນີ້ຕອນນີ້ພາກັນກິນເດ້ພີ່ນ້ອງນີ້. ນີ້ຄືນ້ຳທີ່ສາມາດກິນໄດ້ ແມງພີ່ນ້ອງນີ້ ພາກັນກິນສາມັກຄີ. ອີກຝັ່ງໜຶ່ງກໍທຳຢູ່ຄົວກິນອາຫານ ຝັ່ງນີ້ກໍກິນແລ້ວບາດນີ້. ເອົ້າ ຜູ້ສາວກໍຍິ້ມນ້ອຍຍິ້ມໃຫຍ່ ບາດນີ້ພາກັນກິນແມ່ນໝົດເດ້. ຜູ້ສາວໃນໝູ່ບ້ານທີ່ມີງານນັ້ນລະ. ສາລີກໍກິນ ກິນຄືກັນເດ້ ມັນຈະເປັນນ້ຳໆແບບນີ້. ບັດນີ້ເຂົາເລີ່ມຂັ້ນຕອນທຳອາຫານແລ້ວ ບັດນີ້ຫຼັງຈາກທີ່ຝັ່ງໜຶ່ງນ້ອງໆກິນສົ້ມແລ້ວ ລົງມາທາງເຮືອນເຈົ້າພາບອີກ. ເລີ່ມຂັ້ນຕອນທຳຢູ່ຄົວກິນແລ້ວບັດນີ້ ອາຫານໝູກັບໄກ່ນະ. ແລ້ວກໍສ່ວນທາງໂຕະທາງເຕັນ ເຈົ້າພາບຝ່າຍຍິງຝ່າຍຊາຍນີ້ນັ່ງໃນຈຸດນີ້ລະຕອນນີ້. ສ່ຳນີ້ລະຄົນພີ່ນ້ອງເນາະ ບ້ານບໍ່ໃຫຍ່ເດີ ບ້ານປະມານ 30 ກວ່າຄອບຄົວ ພາກັນກິນເຂົ້າບັດນີ້. ອາຫານນີ້ປຸງແຕ່ງແລ້ວແລ້ວເດີບັດນີ້ ນີ້ ສູດຄັກໆ. ຫຼັງຈາກສຸກແລ້ວຂັ້ນຕອນ ຈະໄດ້ກິນເຂົ້າບາດນີ້ ສາລີກໍຈະໄດ້ຮ່ວມຊວນກິນເຂົ້ານຳກັນ. ນີ້ເຂົ້າໜຽວກໍມາແລ້ວບາດນີ້ ເອົ້າ ພາກັນກິນເຂົ້າອີກບາດນີ້ພີ່ນ້ອງ ຂັ້ນຕອນນີ້. ກິນເຂົ້າ ກິນເຂົ້າບາດນີ້ພີ່ນ້ອງ ອາຫານໄກ່. ນີ້ເຈົ້າສາວ ທາງພຸ້ນແຫຼະເຈົ້າສາວ. ພາກັນກິນເຂົ້າຄືກັນນີ້ ເຖົ້າໆເພິ່ນນີ້ ພີ່ນ້ອງເອີຍ ພາກັນກິນບາດນີ້ ເອົ້າ ຕອນນີ້ຕັກອາຫານຢູ່ ຝັ່ງນີ້ເລີ່ມຕັກອາຫານນະ ຫຼັງຈາກທີ່ປຸງແຕ່ງຕ່າງໆຂັ້ນຕອນ ບາງຄົນກໍກິນນະ ສາລີກໍກິນ ບາດນີ້ກໍຕັກຕໍ່ເນື່ອງ ກິນອີກນີ້ ກິນໝົດນີ້. ພາກັນກິນເຂົ້າແບບນີ້ເລີຍເດີ ສະຖານທີ່ໂຕະເຕັນກໍຝັ່ງພຸ້ນ ເຂົາກິນກໍກິນຝັ່ງນີ້. ເສື້ອຂາວນະ ເຈົ້າສາວນະ ອັນນີ້ກໍອາຫານນີ້. ພາກັນກິນແບບນີ້ເລີຍນະ ສາລີກໍຮ່ວມຊວນໄດ້ກິນເຂົ້ານຳກັນ ຝັ່ງໜຶ່ງກິນເຂົ້າ ຝັ່ງນີ້ຊຸນລະມຸນເນາະ ຟືນໄຟ ອັນນີ້ເພິ່ນໄປຫາຟືນມາແຕ່ປ່າເມື່ອກີ້ເດີ ແລ້ວກໍເພິ່ນເອົາມາກອງໄວ້ໃນຈຸດນີ້ ເພື່ອຈະທຳອາຫານຄວາຍຕົວນີ້ ຂັ້ນຕອນຕໍ່ໄປພີ່ນ້ອງ ຈະໄດ້ທຳອາຫານຄວາຍ. ຜູ້ຄົນນີ້ຖືວ່າຊຸນລະມຸນກັບການກິນຢູ່ໃນຕອນນີ້ ອີກຝັ່ງໜຶ່ງກໍທັງໂຕະທັງເຕັນ ຝັ່ງນີ້ເຈົ້າພາບ ແລ້ວກໍພໍ່ຄົວຕ່າງໆນີ້ເດນີ້ ນ້ອງໆເພິ່ນພາກັນຊ່ອຍເຮັດແບບນີ້ເດ. ໂອ້ ການທຳຢູ່ຄົວກິນອາຫານ ຈຸດເຮືອນເຈົ້າພາບໃນຈຸດນີ້ ໃນໝູ່ບ້ານແຫ່ງນີ້ ໂອ້ ຊຸນລະມຸນເລີຍທາງນີ້. ຕົວນີ້ກໍອາຫານນັ້ນແຫຼະນີ້. ປາໂທ້ ບາດນີ້ ເອົາ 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 ລະວັງ ເອົາ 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 ລະວັງ ລະວັງ ບາດນີ້ ຜູ້ ພາໄປກິນທາງນັ້ນບາດນີ້. ເຈົ້າພາບຝ່າຍຍິງໄດ໋ ອັນນີ້ເດ້ ເພິ່ນຖືລົດອີຕອກອີແຕນຄັນນີ້ ຈະກຳລັງຊິໄປເອົາເຄື່ອງສຽງພີ່ນ້ອງ ກຳລັງຊິໄປເອົາເຄື່ອງສຽງໃນໝູ່ບ້ານແຫ່ງໜຶ່ງທີ່ຢູ່ໃກ້ກັນ ກຳລັງຊິໄປເອົາເຄື່ອງສຽງ ເຄື່ອງສຽງໜ້າຈະເປັນເຄື່ອງສຽງນ້ອຍນີ້ແຫຼະ ເພາະວ່າຕູ້ໃຫຍ່ນີ້ລົງບ້ານນີ້ບໍ່ໄດ້ດອກ ເນື່ອງຈາກວ່າຕາມທີ່ເຫັນນັ້ນແຫຼະພີ່ນ້ອງ ກໍຄືໄຟຟ້າ ບໍ່ມີໄຟແລ້ວກໍຈະເດີນ ເລີຍຕູ້ໃຫຍ່ນີ້ຍາກໄດ໋. ບາດນີ້ ເອົ້າ ຕັດພາບຢູ່ບ້ານເຄື່ອງສຽງ ລົດມາແລ້ວບາດນີ້ ກໍຄືຮອດບ້ານແລ້ວ ສາລີຕັດພາບມາຈຸດນີ້ ຫ່າງກັນໜ້າຈະຢູ່ໃນ 2 ເກືອບ 3 ກິໂລ 3 ເກືອບ 4 ນັ້ນແຫຼະ ປະມານນັ້ນແຫຼະພີ່ນ້ອງເນາະ. ຈາກບ້ານງານແຕ່ງມາຮອດຈຸດນີ້ ບ້ານທີ່ມີເຄື່ອງສຽງນີ້ ພາມາເບິ່ງນຳກັນນີ້ ຊິໄດ້ເອົາລົງເຄື່ອງສຽງຕູ້ຕ່າງໆ ໃນເຮືອນຫຼັງນີ້ລະມີນີ້ເດ້. ໂອ້ ພີ່ນ້ອງ ເອົາໂຕະເຕັນກໍມາແຕ່ພີ້ເດ້. ນີ້ແຫຼະເຮືອນທີ່ມີເຄື່ອງສຽງພີ່ນ້ອງ. ຕູ້ນະບໍ່ຮູ້ຄືກັນວ່າເປັນຕູ້ແບບໃດ ແຕ່ວ່າຫຼັກໆເລີຍ ຄັນຈະວ່າເປີດຕູ້ໃຫຍ່ນີ້ ໂອ້ ບໍ່ໄດ້ແນ່ນອນບ້ານນັ້ນພີ່ນ້ອງ ຕ້ອງມີເຄື່ອງປັ່ນໄຟທີ່ດີງາມ ແລະ ປ່ອຍກະແສໄຟຟ້າທີ່ໂອເຄ. ແຕ່ວ່າມື້ນີ້ ໂອ້ ນີ້ເດ້ພີ່ນ້ອງ ຕູ້ ໂອ້ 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 ຕູ້ປະມານນີ້ ໜ້າຈະເປັນດອກ 15 ໂຕນີ້. ເອົາອອກມາແລ້ວ ຜູ້ໜຶ່ງຍົກຄົນດຽວໄດ້ເລີຍໜ່ວຍນີ້. ບໍ່ຮູ້ວ່າເພິ່ນແບນມາແຕ່ໃສໂຕນີ້ ໂຕແທ້ຫຼືໂຕປອມ ໜ້າຈະເປັນມາແຕ່ຫວຽດນາມນະ ຕາມເບິ່ງນີ້. ໜ່ວຍດຽວນີ້ບໍ່ພີ່ນ້ອງ? ອູ້ ດັງຢູ່ເດ້ບາດນີ້. ເອົາ ໄປເບິ່ງນຳກັນ. ນີ້ມີໝໍ້ຍົກພ້ອມໃນລົດໄຖ ມີໝໍ້ຍົກພ້ອມນີ້. ໜ້າຈະໃສ່ເຄື່ອງປັ່ນໄຟ. ໝໍ້ຍົກນີ້ຈັກໃສ່ຄື ຈັກໃສ່ໄດ້ຈັກບໍ່ ເນາະ. ຂອງມັນເກົ່າແລ້ວ ຕາມເບິ່ງນີ້ ໃສ່ໄດ້ຫຼືບໍ່ເພິ່ນວ່າ. ໂອ້ ມີແຕ່ແກງຈັບຢ່າງດີ. ດອກ 15 ສອງປາກ. ໂອ້ ທາງພຸ້ນຫ້າມແລ້ວ ສອງປາກໜຶ່ງແຫຼມ. ນີ້ໆ ເອົາ ບ່ອນນີ້ ນີ້ ບາດນີ້ພີ່ນ້ອງ ເອົາຂຶ້ນແລ້ວບາດນີ້. ສຽງດັງນີ້ຈະດັງອອກໂທນກາງເບດປະສົມເລີຍ. ໜ້າຈະເປັນໂຕໜຶ່ງທາງນະ ຕາມເບິ່ງ ແຫຼມປະສົມກັບເບດພ້ອມ. ໜ່ວຍທີສອງ ສອງໜ່ວຍສີ່ດອກ ໜ່ວຍລະສາມດອກ ກໍຄືສາມກັບແຫຼມ. ແຫຼມປາກເປັດ ໂຕນີ້ໜ້າຈະເປັນແຫຼມປາກເປັດ. ເອັມແກ່ຢູ່ໃສ? ເອັມແກ່ ເອັມຢູ່ໃນຕູ້ເລີຍ ເອັມໂຕນີ້ນະ. ນີ້ເດ້ ພາວເວີຕິດແບບນີ້ ແບບ MP3 ເລີຍ. ຂຶ້ນມາແລ້ວບາດນີ້ ໜ່ວຍທີສອງ ໄປບາດນີ້ ແກ່ໄປພຸ້ນ. ເວລານີ້ຄ່ຳມືດແລ້ວເດ້ ຢູ່ນີ້ກະ ຕິດຕັ້ງນີ້ຖືວ່າມືດເລີຍ ຕິດຕັ້ງນີ້ຖືວ່າຮອດບ້ານເຈົ້າບ່າວ ເຈົ້າສາວນີ້ຖືວ່າຄ່ຳມືດເລີຍພີ່ນ້ອງ. ໄປແລ້ວບາດນີ້ພີ່ນ້ອງ ເດີນທາງໄປຮອດບ້ານເຈົ້າສາວນີ້ຖືວ່າມືດເລີຍ. ບັດຕິດຕັ້ງເຄື່ອງຕ່າງໆນີ້ ຕິດຕັ້ງເຄື່ອງປັ່ນໄຟອີກ ກໍໜ້າຈະໄດ້ຄ່ຳ. ສາລີກໍຊິໄດ້ເກັບພາບຫຼາຍໆຢ່າງພີ່ນ້ອງ ຈົນຮອດຂັ້ນຕອນສຸດທ້າຍທ້າຍສຸດ. ມື້ອື່ນນີ້ແຫຼະ ມື້ສົ່ງເຈົ້າສາວພີ່ນ້ອງ ລວບລວມພາບຕັ້ງແຕ່ມື້ນີ້ພຸ້ນ. ເຈົ້າພາບ ມີໝໍ້ຍົກ ມີເຄື່ອງປັ່ນໄຟຄົບ. ບາດນີ້ນ້ຳໝອກນ້ຳມັນເພິ່ນຊື້ໄປ. ໂອ້ ຄຶ່ງທາງແລ້ວ ມືດເລີຍຕອນນີ້ພີ່ນ້ອງ. ບືນພູໄດ້ເສັ້ນທາງນີ້. ໂອ້ ຕອນນີ້ມາຮອດໝູ່ບ້ານພີ່ນ້ອງ ບ້ານເຈົ້າພາບມາແລ້ວ. ຮອດນີ້ກໍຖືວ່າໃຊ້ເວລາຫຼາຍນາທີເຕີບແລ້ວ ເກືອບຊົ່ວໂມງພຸ້ນລະ. ມາຮອດໝູ່ບ້ານແລ້ວ ເຂົາກໍເອົາລົງເຄື່ອງສຽງ ຈະໄດ້ຕິດຕັ້ງໄດ້ເຄື່ອງປັ່ນໄຟຕ່າງໆ ໃນຕອນກາງຄືນ ໃນເວລາໜ້າຈະຢູ່ໃນ 6 ເກືອບ 7 ໂມງຕອນນີ້. ເອົາລົງ ເອົາລົງ ບາດນີ້ ເອົາລົງຕູ້ ບາດນີ້. ໂອ້ຍ ຄ່ຳມືດແລ້ວ. 7 ໂມງຕອນນີ້ ນີ້ຕໍ່ ບາດນີ້ກຳລັງຕໍ່. ອໍ ເຄື່ອງປັ່ນໄຟມາແລ້ວບາດນີ້. ອູ້ ນີ້ບາດນີ້ຊິເອົາເຄື່ອງໂຕນີ້ແຫຼະປັ່ນກະແສໄຟຟ້າພີ່ນ້ອງ. ເອົ້າ ຖ້າລຸ້ນບາດນີ້. ບາດນີ້ເອົາ ຊິເອົາເຄື່ອງຈັກໂຕນີ້ລະແກະເຄື່ອງປັ່ນໄຟ. ນີ້ເພິ່ນກຳລັງແກະສາຍເພື່ອຕໍ່ສາຍໄຟພີ່ນ້ອງເນາະ. ຢາງລົດນີ້ກໍຮົ່ວ ຢາງແຕກແລ້ວນີ້ ຢາງນອກ. ນີ້ ຕອນນີ້ກຳລັງເອົາເຄື່ອງນີ້ມາວາງໄວ້ເດ້ ເພື່ອຊິໄດ້ກະແສໄຟຟ້ານີ້ບໍ່ແມ່ນງ່າຍ. ເວລານັ້ນ 7 ເກືອບ 8 ແລ້ວຕອນນີ້. ເພິ່ນຮ້ອງຕີນອັນຝັ່ງນັ້ນນະ. ຕອນນີ້ເພິ່ນຫາວິທີເກັ່ງສາຍເດ້ ສາຍຟານ. ນີ້ຄືການຕິດຕັ້ງເຄື່ອງປັ່ນໄຟໃນຈຸດນີ້ ໃນງານນີ້ ຕ້ອງຜ່ານຂັ້ນຕອນດຶງສາຍພວກນີ້ໃຫ້ແຂງ ເພື່ອຊິປ່ອຍກະແສໄຟຟ້າທີ່ສາມາດຈ່າຍໃຫ້ພວກເຄື່ອງກຳເນີດຕໍ່ໆໄປ ກໍຄືໝໍ້ຍົກ ກ່ອນຊິຈ່າຍໃສ່ເຄື່ອງສຽງ. ອໍ ບັດນີ້ອອກ ອອກ ບັດນີ້. ໄມ້ຄ້ອນເອງຍັງມາຕອກໝົດ. ຕອນນີ້ຍັງຢູ່ໃນຂັ້ນຕອນຕິດຕັ້ງເຄື່ອງປັ່ນໄຟນີ້ລະນີ້ ອຸປະກອນທີ່ເພິ່ນເຮັດຂຶ້ນມາເອງທັງໝົດເລີຍ. ນີ້ ບັດນີ້ຕິດຕັ້ງເຄື່ອງຈັກ. ເຂົາເຈົ້າຈະຕິດຕັ້ງເຄື່ອງປັ່ນໄຟ ສຽບຈັກລົດ ໃສ່ນີ້ຖືວ່າລົດໄດ້ນີ້ເດ້. ເພິ່ນຕໍ່ສາຍໄຟນີ້ ຂັ້ນຕອນຕໍ່ສາຍໄຟບັດນີ້ເອົາ ກ່ອນຊິຕິດຈັກ. ລຽບຮ້ອຍເຄື່ອງປັ່ນໄຟພີ່ນ້ອງ ກໍຄືເພິ່ນຊິຕໍ່ຕົວນີ້ເດ້ ນີ້ ກຳເນີດກະແສໄຟຟ້າ ບໍ່ຮູ້ເຟສລົບເຟສບວກໄປທາງໃດອັນນີ້ ແຕ່ວ່າຕໍ່ແລ້ວອັນນີ້ ນີ້ສາຍຟານກໍເຄັ່ງແລ້ວ ໄປເຄື່ອງອີຕອກອີແຕນ ໜ້າຈະກິນນ້ຳມັນນະ ຕົວນີ້ໃສ່ນ້ຳມັນນະ ເພື່ອຊິຕິດຈັກຕົວນີ້ໄດ້. ຈຸດອື່ນໆນະ ເຂົາໃສ່ໄຖນາຕ່າງໆນະ ແຕ່ວ່າຈຸດນີ້ເຂົາເອົາຕົວນີ້ໃຊ້ງານແບບນີ້ກ່ອນ ສຳລັບຄືນນີ້. ແລ້ວຕົວນີ້ກໍເປັນນ້ຳມັນທີ່ຈັກກິນນີ້ ນ້ຳມັນກະຊວນ. ບັດນີ້ຖ້າເບິ່ງເພິ່ນຕິດຈັກ. ຕົວນີ້ໝໍ້ຍົກ ຕົວນີ້ໝໍ້ຍົກບັດນີ້. ນີ້ເພິ່ນຊິຕິດຈັກແລ້ວເນາະບັດນີ້. ໝໍ້ຍົກພີ່ນ້ອງ ໄຟບໍ່ອອກຕອນນີ້ ຍາກ. ເພິ່ນຊິຕໍ່ໄຟຕໍ່ເນື່ອງນີ້ ໄຟຍັງບໍ່ໄດ້ອອກມາ ບັດນີ້ຂັ້ນຕອນຕໍ່ 7 ເກືອບ 8 ແລ້ວ ຕອນນີ້ເວລາພີ່ນ້ອງ 7 ເກືອບ 8 ໂມງແລ້ວ. ຕອນນີ້ຍັງຕໍ່ໄຟຢູ່ນີ້. ນີ້ບັດນີ້ຕູ້ພີ່ນ້ອງຕິດຕັ້ງແລ້ວ ບັດນີ້ສຽງຈັກກໍຂຶ້ນເລີຍ. ອ້າວ ບັດນີ້ຫາວິທີເຊື່ອມບລູທູດກັນຢູ່ບັດນີ້. ຫາວິທີເຊື່ອມບລູທູດ. ຕອນນີ້ເຄື່ອງສຽງດັງແລ້ວພີ່ນ້ອງ ພ້ອມປ່ອຍສັນຍານສຽງເພງແລ້ວຕອນນີ້ ພ້ອມດັງແລ້ວບັດນີ້ພີ່ນ້ອງ. ໂອ້ຍ ເພື່ອຊິໄດ້ຟັງສຽງເພງນີ້. ວົງນີ້ນີ້ເດີນທາງມາແຕ່ບ້ານລະອໍນີ້ພີ່ນ້ອງ ວົງນີ້ນະ ກໍຄືຕູ້ຂອງເພິ່ນນີ້ໜ້າຈະເປັນຕູ້ໜຶ່ງທາງ ກໍຄືແຫຼມກັບກາງນີ້ຈະດັງພ້ອມກັນເລີຍ ແຫຼມສອງ ກາງສອງ ບໍ່ມີໂທນເບສໂທນນັ້ນນະ ກໍຄືສຽງອອກມາສະເໝີເລີຍ. ກໍຖືວ່າຕູ້ທີ່ມີຄວາມສຽງທີ່ຄ່ອນຂ້າງພຸ່ງແບບລັກສະນະຕູ້ໜຶ່ງທາງຫັ້ນແຫຼະພີ່ນ້ອງ. ແລ້ວກໍສ່ວນຝັ່ງພາວເວີເພິ່ນນີ້ກໍແບບນີ້ເລີຍ ຢູ່ໃນຕູ້ເລີຍ. ຜູກແຂນບັດນີ້ ຊິໄດ້ຜູກແຂນ. ເຈົ້າສາວ ແລະ ເຈົ້າບ່າວຜູກແຂນໜ້າເວທີບັດນີ້ພີ່ນ້ອງ. ງານນີ້ກໍຄ້າຍກັບງານແບບເຄື່ອງສຽງໃຫຍ່ໆຄືກັນ. ຂັ້ນຕອນຜູກແຂນພີ່ນ້ອງ ບັດນີ້ໃນຊ່ວງເວລາໜ້າຈະຢູ່ໃນ 9 ເກືອບ 10 ໂມງແລ້ວລະຕອນນີ້. ແຂກຄົນນີ້ຖືວ່າຫຼາຍສຸດໃນໝູ່ບ້ານນີ້ແຫຼະ ກໍປະມານນີ້ພີ່ນ້ອງ. ດຽວຊິມີຄົນມາຮ່ວມພິທີໃນຈຸດນີ້. ຫຼັງຈາກທີ່ຜ່ານຂັ້ນຕອນຈຸດນີ້ແລ້ວ ມື້ອື່ນເດີພີ່ນ້ອງ ຈະເປັນມື້ສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ ຂັ້ນຕອນຕໍ່ໄປ. ຈະໄດ້ເກັບພາບຫຼາຍໆຢ່າງໄປນຳ ສຳລັບມື້ທີສອງ ໃນຈຸດກາງຄືນນະ ຊ່ວງນີ້ເຂົາດຳເນີນການແບບນີ້. ນາຍບ້ານເວົ້າ ຄືວ່າເຮົາມາແນະນຳກ່ອນວ່າບ້ານນາຍບ້ານ ເອົາ ໜຶ່ງ ສອງ ສາມ ສີ່ ເຊີນໆ ຜ່ານແດ່ ຢູ່ໝ່ອງໃດເທື່ອໃດກໍແລ້ວແຕ່. ອອກມາຈ້າ. ສະບາຍດີ ສະບາຍດີຕອນເຊົ້າພີ່ນ້ອງ ມື້ທີສອງເດີ ບາດນີ້ ນີ້ແຫຼະຈຸດທີ່ເຂົາຟ້ອນລຳວົງມື້ຄືນພີ່ນ້ອງ. ພຸ້ນທາງເຄີຍເດ້ ອັນນັ້ນເດ້ ນີ້ເປັນກຸ່ມນະທາງເຄີຍ ເຄື່ອງສຽງພີ່ນ້ອງ ເປີດກັນມື້ຄືນ ກໍຈະມີການມອດໜ້ອຍໜຶ່ງ. ນີ້ເຄື່ອງສຽງເຂົາຟ້ອນລຳວົງມື້ຄືນນະ ວົງນີ້ແຫຼະ. ດຽວພາມາເບິ່ງເຄື່ອງປັ່ນໄຟນີ້ເດ້ມື້ຄືນ. ອັນນີ້ທາງເຄີຍ ນີ້ທາງເຄີຍ ທາງເຈົ້າບ່າວ. ທາງອັນເຄື່ອງສຽງ ແລະເຈົ້າບ່າວ ພາມາເບິ່ງຝັ່ງເຮືອນຄົວກ່ອນນີ້ ເຂົາກິນຄວາຍເດ້ ສັດໃຫຍ່ເດ້ ມື້ຄືນນີ້ ມີການທຳດຳເນີນການ ອັນນີ້ກິນເຂົ້າກັນຢູ່ນີ້ ແລ້ວກະນີ້ອາຫານນີ້ ເຂົາຕັກອາຫານຢູ່ນີ້ ໝູບໍ່? ຮະ? ແລ້ວກະຝັ່ງແກງ ເຂົາແກງ ເຂົາທຳອາຫານສຸກແລ້ວເດ້ ສາລີມານີ້ຖືວ່າບໍ່ທັນ ຂະໜາດເວລາ 7 ໂມງ ເຂົາເຮັດຕັ້ງແຕ່ມື້ຄືນມື້ເຊົ້າ. ນີ້ ອັນນີ້ແກງ ໂຕນີ້ ໂຕນີ້ເພຍ ໂຕນີ້ເພຍເນາະ ເພຍ ເພຍ ເພຍຄວາຍນັ້ນແຫຼະພີ່ນ້ອງ ຄວາຍທີ່ເຂົາດຶງໃນຕົ້ນໆຄລິບມື້ວານນັ້ນແຫຼະ. ອັນນີ້ເປັນບ່ອນເຂົາເຮັດຄວາຍມື້ຄືນເດ້ນີ້ ໂຕນີ້ແກງ ແກງຄວາຍນັ້ນແຫຼະ ກໍຈະມີການປີ້ງ ທາງນີ້ປີ້ງພ້ອມນີ້ ເພິ່ນປີ້ງກັນນີ້ ນີ້ເດ້ ເປັນຊີ້ນເປັນເນື້ອຕ່າງໆ ການທຳຢູ່ຄົວກິນຕ້ອງຜ່ານຂັ້ນຕອນພວກນີ້ແລ້ວພີ່ນ້ອງເນາະ. ໃນຈຸດດ້ານຫຼັງ ຄົນນີ້ມື້ເຊົ້ານີ້ຫຼາຍເດ້ ສາລີມາຕອນນີ້ເວລານີ້ບໍ່ຫຼາຍ ກໍຄືຄົນໄປທາງອື່ນ ກໍຄືເມືອແລ້ວ ພາກັນແບ່ງຊີ້ນຕ່າງໆ ພວກນີ້ແຫຼະນີ້ ຍັງເຫັນໃນຈຸດນີ້ ບໍ່ຊິ 10 ໂມງຍັງຕາດຂຶ້ນເລີຍ. ໃນຈຸດເຮືອນກໍຈະມີການທຳຢູ່ຄົວກິນຢູ່ເດ້ ເຂົາກຽມອາຫານຕ່າງໆ. ອັນນີ້ຝັ່ງເຮືອນຄົວນີ້ພີ່ນ້ອງ ອັນນີ້ເຂົາ ເພິ່ນລວກຢູ່ເດ້ຊີ້ນ ການທຳຢູ່ຄົວກິນຕ້ອງຜ່ານຂັ້ນຕອນພວກນີ້ ເພິ່ນສຸກ ລວກ ລວກເດ້ໜຸ່ມ ນີ້ແຫຼະພີ່ນ້ອງ ໂຕນີ້ສຸກ ແລະໂຕໜຶ່ງກໍຊອຍ ກິນດິບໆ ລວກກະຈຸຄືກັນແຫຼະ. ພາກັນກິນເຂົ້າບາດນີ້ພີ່ນ້ອງ ນີ້ອາຫານ ພາກິນເຂົ້າສາມັກຄີ. ສາລີຕັດພາບອີກເທື່ອໜຶ່ງພີ່ນ້ອງ ໃນຈຸດນີ້ກໍຄືເຮືອນເຈົ້າສາວ ເພາະວ່າສາລີຂຶ້ນໄປກິນເຂົ້າມື້ກີ້ ກໍມາທາງນີ້ແຫຼະ ກໍຄືເພິ່ນຊິຜູກແຂນໜ້າເວທີໃນຕອນນີ້ຕອນເຊົ້າເດ້. ຖ້າລຸ້ນພີ່ນ້ອງຜູກແຂນແລ້ວກໍຈະມີການສົ່ງເຈົ້າສາວໄປທີ່ບ້ານເຈົ້າບ່າວເດີພີ່ນ້ອງເດີ ຂັ້ນຕອນຫຼາຍກິໂລ. ອຸປະສັກໃນການເດີນທາງກໍຄືຕ້ອງຂ້າມເຮືອສາຍເຊບັງຫຽງ. ພີ່ນ້ອງ ເອົາ ຊິເກັບພາບໃນຈຸດນີ້ ຜູກແຂນອີກເທື່ອໜຶ່ງໃນຈຸດນີ້ ໜ້າເວທີ. ເຄື່ອງສຽງກໍຍັງເປີດຢູ່ເດ້ຕອນນີ້ກະ. ເອົາ ເຊີນຜູກຄໍຕໍ່ແຂນແຊນນ້ອງສາວ ປະກາດຜູກແຂນ. ເອົາ ເຊີນທ່ານເອີຍ ມາຜູກຄໍຕໍ່ແຂນນ້ອງນາງໄກ່ ເຊີນແມ່ນນ້ອງນາງຕາໜ້າເນາະ ນ້ອງນາງອາຍົງ ເຊີນ ເຊີນ ບໍ່ໃຫ້ຊັກຊ້າເສຍເວລາ. ຜູກແຂນພີ່ນ້ອງ ບັດນີ້ຕອນເຊົ້າ ໂຄສົກປະກາດແລ້ວ. ວົງນີ້ກໍຖືວ່າວົງດັງໃນໝູ່ບ້ານນີ້ແຫຼະພີ່ນ້ອງ ວົງນີ້. ຖ້າວ່າມີງານແຕ່ງແຕ່ລະຄັ້ງ ເຂົາກໍຈະເອົາວົງນີ້ແຫຼະໄປເປີດ. ເຈົ້າພາບ ຖ້າທ່ານບໍ່ມີກຽດໄປເລີຍເນາະ ພີ່ນ້ອງເນາະ. ອັນນີ້ຂອງເຈົ້າພາບ ນີ້ເດີພີ່ນ້ອງເດີ. ແຕ່ວ່າບັດນີ້ຂໍຮຽນເຊີນເວລາເຮົາ ພີ່ນ້ອງເອີຍ. ອັນນີ້ຜູ້ຜູກຄໍຕໍ່ແຂນທັງຫຼາຍສາມຄອບຄົວເດີພີ່ນ້ອງເດີ. ນີ້ເຈົ້າພາບເພິ່ນ ຄືນນີ້ເຈົ້າພາບຫຼັກເນາະພີ່ນ້ອງເດີ. ເອົາ ບັດນີ້ໃຫ້ເຄົາລົບ. ຫຼັງນີ້ເຮືອນເຈົ້າພາບນັ້ນລະ. ດຽວຊິມີການຜູກແຂນຕອນເຊົ້າ. ເຊົ້າແລະກິນເຂົ້າທ່ຽງແລ້ວໄປສົ່ງນາງ. ການເວລາເຮົາສ້າງຄອບຄົວໃໝ່ໃຫ້ສົມບູນສຸກສັນວັນເວລາ ໃຫ້ສົມບູນແບບ ຖືກກັນ ຖືກຕ້ອງປອງດອງກັນ. ເຈົ້າສາວມາແລ້ວບັດນີ້ ເຈົ້າສາວຊິໄດ້ຜູກແຂນໜ້າເວທີເດີພີ່ນ້ອງເດີ. ຄົນນີ້ຖືວ່າຫຼາຍເດ້ ຫຼາຍສຸດໃນໝູ່ບ້ານນັ້ນລະ ເພາະວ່າບ້ານບໍ່ໃຫຍ່ເດ້ພີ່ນ້ອງ. ຫຼັງຈາກທີ່ຜູກແຂນແລ້ວກໍຈະມີການສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ. ວົງນີ້ກໍປະກາດຕະຫຼອດເລີຍເດ້ບັດນີ້ເດ້ນີ້ ເພື່ອຊິກຳເນີດໄຟຟ້າ. ສັງເກດພຸ້ນ ມີໝໍ້ໄຟ ຫຼາຍໆຢ່າງໄດ໋ ມີໝໍ້ຍົກນ້ອຍໆນີ້ ຜ່ານຂັ້ນຕອນຕໍ່ພວກນີ້ແຫຼະນີ້ ຫຼາຍໆຢ່າງ. ເຈົ້າສາວມາແລ້ວ ນີ້ເຈົ້າບ່າວກໍມາແລ້ວ. ຢູ່ໃນຂັ້ນຕອນພິທີຜູກແຂນເຈົ້າສາວເຈົ້າບ່າວ ຄູ່ສົມລົດໃນຈຸດນີ້ຕອນເຊົ້າມື້ນີ້ພີ່ນ້ອງ ມື້ທີສອງ. ເອົາລະ ເອົາລະ ໜຶ່ງ ສອງ ສາມ ສີ່ ເອົາລະ ເອົາ ນີ້ຂໍເຊີນທ່ານເອ ມາພີ້ເດີ ທ່ານເອ ຈະໄດ້ຂອງມາລະຫາເຮົາເດີ ອັນນີ້ຈະຜູກຄໍຕໍ່ແຂນ ທັງລູກທັງຫຼານ ທັງພໍ່ຫຼານແມ່ຫຼານໄປນຳເດີພີ່ນ້ອງເດີ. ອ້າວ ຕອນນີ້ຜູກແຂນພີ່ນ້ອງ ນີ້ແຫຼະຄົນທີ່ມາຮ່ວມໃນງານເດ້. ເຈົ້າສາວຕ້ອງຖືໝາກນ້ຳເຕົ້ານີ້ເດ້ພີ່ນ້ອງ. ນີ້ແຫຼະຮີດຄອງປະເພນີທີ່ມີຄວາມແຕກຕ່າງກັນໄປ ກໍຄືຄົນຊົນເຜົ່າເຂົາເຊື່ອຖືສາສະໜາ ຖ້າແມ່ນສາສະໜາຜີແລ້ວເຂົາຕ້ອງຖືໂຕນີ້. ພໍ່ລ່າມເດ້ນີ້ ອ້າຍພໍ່ລ່າມເພິ່ນກໍຕ້ອງໃສ່ແພໃນແອວນີ້ແຫຼະນີ້. ຂັ້ນຕອນຕໍ່ໄປ ຂ້າມເຊເດ້. ບ້ານ ເຈົ້າສາວເຈົ້າບ່າວພອນ ກ່ອນຊິໄປທີ່ບ້ານເຈົ້າບ່າວພີ່ນ້ອງ ກ່ອນຊິກັບໄປ ກັນເບິດທຸກໆຄົວເຮືອນ. ແຕ່ມື້ນີ້ທາງໝໍລຳກະບໍ່ມີຫຍັງ ກະມີແຕ່ສຽງຮ້ອງສຽງລຳຊິມາຝາກຍາດຕິພີ່ນ້ອງ ກະຄືຫຼາຍຄົນແຍ່. ນີ້ບາດນີ້ ມັນມັກແທ້ບໍ່ ສາວຜູ້ໄທຄົນແຍ່. ໄປແລ້ວບາດນີ້. ເຈົ້າສາວເຈົ້າບ່າວພາກັນຍ່າງໄປທີ່ເຊເດີພີ່ນ້ອງເດີ ຕອນນີ້ຍ່າງໄປທີ່ເຊ ຂຶ້ນເຮືອ ຂຶ້ນເຮືອແລ້ວກໍ ກ່ອນຊິຮອດເສັ້ນທາງເມືອບ້ານ. ເຈົ້າບ່າວ ອັນນີ້ເຈົ້າບ່າວ ເຈົ້າບ່າວໄດ້ນອນຢູ່ບໍ່ມື້ຄືນ? ບໍ່ໄດ້ນອນ ບໍ່ໄດ້ນອນເລີຍ. ໂອ້ ບໍ່ໄດ້ນອນເລີຍເຈົ້າບ່າວ. ໂອ້ຍ ພໍ່ລາມກໍຖ່າຍຄລິບຕະຫຼອດເລີຍ ເຈົ້າພໍ່ລາມນີ້ກໍ. ພຸ້ນເດ້ພີ່ນ້ອງ ເຊ ກໍຄືຕ້ອງຂຶ້ນເຮືອເດີພີ່ນ້ອງເດີ ເກັບພາບຈົນຮອດຂັ້ນຕອນຂຶ້ນເຮືອ. ຫ່າງຈາກຈຸດນີ້ໄປຫາບ້ານເຈົ້າບ່າວກໍ ໂອ້ຍ ເກືອບ 20 ກິໂລ 20 ກິໂລພຸ້ນລະພີ່ນ້ອງ. ນີ້ເຈົ້າສາວ ແລ້ວກໍພ້ອມດ້ວຍທີມງານ ທັງເຂີຍ ທັງເຈົ້າສາວກໍສົ່ງກັນປະມານນີ້ເດ້. ເພິ່ນກໍເກັບພາບຫຼາຍໆຢ່າງຫຼາຍຊັອດໄປນຳ. ນີ້ບາດນີ້ ເຈົ້າບ່າວເຈົ້າສາວ ເອົາ ຖືຜ້າ ຖືເຄື່ອງຂອງອຸປະກອນຫຼາຍຢ່າງເດ້ນີ້. ພີ່ນ້ອງ ນີ້ຄືການສົ່ງເຈົ້າສາວໃນຈຸດນີ້ ກໍຄືງານແຕ່ງແຕ່ລະປີຖ້າເກີດຂຶ້ນນີ້ ນີ້ແຫຼະ. ໂຕນີ້ນະ ເຂົາໃສ່ໄກ່ເດ້ມື້ວານນະ ມາມື້ນີ້ນະ ເມືອແລ້ວໄກ່ໝົດແລ້ວ ບາດນີ້ໝົດ ເຂົາກິນມື້ຄືນນີ້ແຫຼະ. ລົງຕາຝັ່ງ ມັນເປັນທາງແບບນີ້ເດ້ທຸກຄົນນະ. ໂອ້ ທາງບໍ່ແມ່ນງ່າຍເດ້. ນີ້ເຄືອມອນຂອງເຈົ້າສາວນະ ເຄື່ອງຂອງຂອງເຈົ້າສາວ ຖ້າວ່າມີງານແຕ່ງນະ ເຂົາຈະເອົາໂຕນີ້ໄປທີ່ບ້ານເຈົ້າບ່າວ. ບາດນີ້ ໂອ້ ບາດນີ້ເອົາ ເຈົ້າສາວຕະກອດຈີ ເຈົ້າສາວຊິຂຶ້ນເຮືອແລ້ວພີ່ນ້ອງ. ນີ້ແຫຼະການສົ່ງເຈົ້າສາວ ຕ້ອງຂຶ້ນເຮືອລຳນີ້ໄປ. ເຈົ້າສາວໃຫ້ ຕາບອນ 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 ປະອອຍ ອອຍອະໄລ ມັນຈ່າຍອະໄລ ພຣະ ພຣະເມີຍກີ ພຣະສະດາວເນ ພຣະສະດາວເນ ປະເອີຍ. ເຮືອຍູ້ເດ້ ຍູ້ເຮືອເດ້ ຕອນນີ້ເຮືອບໍ່ໄປ. ເຂົາຂີ່ຖືວ່າຫຼາຍຄົນແລ້ວລະນີ້ ເທົ່າທີ່ແກ່ໄດ້ໃນຖ້ຽວໜຶ່ງ ຄົນນີ້ຫຼາຍ ແກ່ຫຼາຍໆຖ້ຽວ. ລົງມາໂລດ ລົງມາໂລດ ລົງຄລິບມາ ເຈົ້າບ່າວເຈົ້າສາວພາກັນໄປແລ້ວ ກໍຄືໄປທີ່ບ້ານຂອງເຈົ້າບ່າວ ບ້ານໜອງກົບ ເປັນໝູ່ບ້ານ ແລ້ວກໍຊື່ໝູ່ບ້ານຂອງບ້ານໜອງກົບ ສຳລັບບ້ານເຈົ້າບ່າວ ຫຼືເຈົ້າພາບຝ່າຍຊາຍ. ຢູ່ພຸ້ນກໍຈະມີການກິນໝູກິນໄກ່ ຕາມຮີດຄອງປະເພນີຄົນຊົນເຜົ່າ ແລະ ຖ້າມີເຈົ້າສາວໄປທີ່ບ້ານເຈົ້າບ່າວແລ້ວ ຂັ້ນຕອນຕໍ່ໄປ ເຈົ້າສາວຕ້ອງຢູ່ທີ່ບ້ານເຈົ້າບ່າວ. ຄວາມໝາຍກໍຄືຕ້ອງໃຊ້ຊີວິດທີ່ບ້ານເຈົ້າບ່າວ. ທຸກຄັ້ງທີ່ມີງານແຕ່ງຕ້ອງເອົາເຈົ້າສາວໄປທີ່ບ້ານເຈົ້າບ່າວ. ຄົນຊົນເຜົ່າເຮົາກໍເຮັດແບບນັ້ນເດ້. ປະມານນັ້ນທຸກຄົນ. ກັບເດີພີ່ນ້ອງເດີ ບັດນີ້ເດີ ຊ່ວງທ້າຍຄລິບນີ້ລະ ສາລີກັບຈາກງານແຕ່ງກໍຕ້ອງຜ່ານການເດີນທາງໃນແບບນີ້ລະ ໃນເຮືອຕອນນີ້ນີ້. ນີ້ຄືຕອນເມືອຕອນກັບ ພີ່ນ້ອງ ໄວ້ເຈີກັນໃໝ່ໂອກາດໜ້າ. ໝູ່ບ້ານທີ່ສາລີຖ່າຍນີ້ກໍຄືບ້ານລະຫໍ ພີ່ນ້ອງ ບ້ານລະຫໍນີ້ເປັນເຂດບ້ານລະຫໍ ກໍຄືເຂດເມືອງເຊໂປນໃນຈຸດນີ້ເດ້. ງານແຕ່ງເຈົ້າບ່າວກໍຢູ່ເຂດເມືອງເຊໂປນຄືກັນ ເຈົ້າບ່າວແລະເຈົ້າສາວ ພີ່ນ້ອງ. ບັດນີ້ເຈີກັນໃໝ່ໃນໂອກາດໜ້າ ພີ່ນ້ອງ ມື້ນີ້ເອົາປະມານນີ້ກ່ອນ ຊ່ວງທ້າຍຄລິບ ເຈີກັນໃໝ່ມື້ໜ້າ ຄລິບຕໍ່ໆໄປ.